ມື້ນີ້ນ້ອງຕູ້ພໍ່ວົງກໍໄດ້ພາກັນມາຮອດມາເຖິງພະທາດອີຮັ່ງແລ້ວ. ຕອນນີ້ກໍກຳລັງເຂົ້າໄປຂ້າງໃນ ຮອດພະທາດອີຮັ່ງແລ້ວ. ຜູ້ຄົນກໍກຳລັງທະຍອຍ ຜູ້ໄປຜູ້ກັບ. ຕໍ່ຍອດບຸນໄວ້ເນາະ ພ້ອມລູກພ້ອມຫຼານເນາະ ພ້ອມຍາດຕິພີ່ນ້ອງ ຕໍ່ຍອດບຸນໄວ້ຢູ່ທັງບາດເນາະ ກະຖິນບາດໃຫຍ່ສີ່ໜ່ວຍ ຢູ່ນຳຫ້ອງສະພາເພິ່ນເດີເນາະ. ບາດອັນນີ້ກໍເປັນບາດທີ່ວ່າເນາະ ປີໃໝ່ເນາະ ປີໃໝ່ ຫຼືວ່າເນາະ ບຸນສົງການປີໃໝ່ຂອງພວກເຮົາ ເປັນຍອດບຸນເນາະ ຍອດກຸສົນຜົນທານເດີເນາະ ຍິງຊາຍນ້ອຍໃຫຍ່ ບໍລິຈາກຝາກຝັງໄດ້ເບິດເນາະ. ຫຼັງຈາກວ່າສຳເລັດເສັດສິ້ນການຂໍພອນ ບໍ່ບໍລິຈາກຊ່ວຍເດືອນ ບໍ່ເສຍຄ່ານ້ຳຄ່າໄຟ ຜູກຄໍຕໍ່ແຂນສຳເລັດເສັດສິ້ນແລ້ວ ກໍໄປຕໍ່ຍອດບຸນເດີ. ທັງນ້ອຍທັງໃຫຍ່ ທັງຍິງທັງຊາຍ ຍາດຕິພີ່ນ້ອງ ມາຈາກໄກຈາກໄກ ເປັນຜູ້ບຸນຜູ້ທານເນາະ. ນ້ອງຕູ້ເພິ່ນກໍໄດ້ໝາກເບັງແດ່ ທູບທຽນ ແລະກະມີນ້ຳອົບນ້ຳຫອມ ທີ່ຈະມາສົງພະພຸດທະຮູບໃນມື້ນີ້. ບູຊາເດີ ຈະເປັນແບບນີ້ເນາະ ກາບໄຫວ້ຂໍພອນຕາມມີສັດທາ ຫຼາຍຢາກຂໍໂມທະນາບໍລິຈາກຖວາຍປັດຈຸປັດໄຈ ຊ່ອຍສ້າງວັດວາພະທາດອີຮັ່ງເນາະ ປີໃໝ່ປີນີ້. ເນາະ ເຈົ້າອາ ທາງຄະນະກຳມະການພວກເຮົາກໍໄດ້ຮັບແລ້ວເນາະ ເງິນ 20,000 ກີບນີ້ໃຫ້ເປັນໝື່ນເປັນແສນ ຢ່າໄດ້ມີແນວຄ້າງຫຼັງມາໂຮມເຈົ້າເດີເນາະ ອັນວ່າໂພຊະນັງເຂົ້າໄຫຼມາໂຮມ. ໃຫ້ຍາຄູ ໃຫ້ຍາຄູຜູກແຂນກ່ອນປີໃໝ່ໃຫ້. ເອົາໄປ ນ້ອງຕູ້ໄດ້ມາແລ້ວກໍດີໃຈເດ້ນີ້ເດ້ພີ່ນ້ອງ ດີໃຈເລີຍ ດີໃຈ ດີໃຈ ນີ້ ໄປບາດນີ້ ເອົາໄປກັນນະ ກັບບ້ານ ກັບບ້ານ ກັບບ້ານກ່ອນ ບາດນີ້ ກັບບ້ານກ່ອນເດີພີ່ນ້ອງເດີ. ງາມໆ ຊື້ເຂົ້າຫຼາມກິນບໍ່? ເຂົ້າຫຼາມນີ້ ບໍ່ ບໍ່ລະ ບໍ່ຢາກລະ ຊື້ຊ່ອຍແດ່ ຂາຍຫຼຸດລາຄາ ບັ້ງເທົ່າໃດນະ? ບັ້ງລະ 30. ນ້ຳມາເຢັນຊື່ນໃຈ. ວ ໃສ່ໝາກນາວ ພໍ່ໃຫ້ໃສ່ເດ້ ໃສ່ໝາກນາວແຊບ. ເງິນບໍ່ພໍເດ້ ເງິນນີ້ພໍ່ບໍ່ພໍນະ ພໍ່.